ສະບາຍດີ ຫຼານຊື່ນາງ ກອງແກ້ວ ຮຽນຫ້ອງ ປ.1. ສະບາຍດີ ຫຼານຊື່ນາງ ຫົງນາລີ ຫ້ອງ ປ.1. ສະບາຍດີ ຫຼານຊື່ນາງ ແອນນາ ຮຽນຫ້ອງ ປ.1. ມື້ນີ້ພວກຫຼານຊິມາເລົ່າຄຳຂອງສະຫຼະອະ. ສະຫຼະອະ ມອກັດພະ ປະໄວໄກສະ ມີພັກຄະ ແລະ ໝາກມາລະ. ສະບາຍດີ ຫຼານຊື່ທ້າວແມັດທິວ ຮຽນຢູ່ ປ.1. ຫຼານຊື່ຢາລີ ຢູ່ໃນຫ້ອງ ປ.1. ໝາແລ່ນມາ ຊວບກິນໂຕປາ ນົກກາສາຢູ່ນາໃກ້ປ່າ. ສະບາຍດີ ຫຼານຊື່ນາງ ລຸງລະດາ ຮຽນຢູ່ຫ້ອງ ປ.2. ສະບາຍດີ ຫຼານຊື່ທ້າວທະວີໄຊ ຮຽນຢູ່ຫ້ອງ ປ.2. ຫຼານຊິເລົ່າຄຳຂອງທ້າວກີ້ນ້ອຍ. ທ້າວກີ້ນ້ອຍລາວມີສະຕິ ກິນກະປິຢູ່ໃກ້ກະທິ. ຫຼານຊິເລົ່າຄຳຂອງນາງຈັນສີ. ນາງຈັນສີລາວໄດ້ກິນຕົ້ມໝີ່ ແຊບອີ່ຫຼີຢູ່ໃກ້ຕົ້ນໝີ່. ຂໍຂອບໃຈ. ສະບາຍດີ ຫຼານຊື່ທ້າວໂຕໂນ່. ຫຼານຊື່ນາງວຽງສະຫວັນ. ຫຼານຊື່ທ້າວອານາວິນ. ຫຼານຊິມາເລົ່າຄຳຂອງໝາກກ້ວຍ. ໝາກກ້ວຍກິນໄດ້ທັງດິບທັງສຸກ ຖ້າໄປປູກປະໂຫຍດມີຫຼາຍ ເອົາໄປຂາຍໄດ້ເງິນຫຼາຍລ້ານ ໃຜຂີ້ຄ້ານໄດ້ຊື້ເພິ່ນກິນ. ມື້ນີ້ຫຼານຊິມາເລົ່າຄຳຂອງໝາກຂາມ. ໝາກເປັນຂໍ້ຕໍ່ກັນເປັນໝາກ ໃຜຮູ້ຈັກແມ່ນໝາກຫຍັງນໍ? ໃຜຮູ້ບໍ່ຕອບໃຫ້ຮູ້ແດ່. ໝາກນີ້ແຫຼະເອີ້ນວ່າໝາກຂາມ. ຫຼານຊິມາເລົ່າຄຳຂອງໝາກຄາຍ. ລາງຄົນເຄີຍໄດ້ຍິນແຕ່ຊື່ ລາງຄົນຈື່ ຮູ້ຈັກໝາກຄາຍ ມັນມີຫຼາຍຢູ່ທາງຊຽງຂວາງ ຢູ່ພາກກາງບໍ່ຄ່ອຍເຫັນດອກ. ສະບາຍດີ. ຫຼານຊື່ວ່າທ້າວໄມຊີໂລ. ຫຼານຊື່ທ້າວຟິນນະວຸດ. ຫຼານຊື່ນາງໃບພອນ. ມື້ນີ້ຫຼານຊິມາເລົ່າຄຳຂອງໝາກເງາະ. ມື້ນີ້ຫຼານຊິມາເລົ່າຄຳຂອງໝາກຈັບ. ມື້ນີ້ຫຼານຊິມາເລົ່າຄຳຂອງໝາກສີດາ. ເພື່ອເປັນຂຸນ ງໍ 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 ເພາະໃຜກໍຕ້ອງເຄີຍເຫັນຄືກັນ ເພາະວ່າມັນມີຫຼາຍແທ້ໆ. ໝາກນີ້ແຫຼະເອີ້ນວ່າໝາກງໍ. ໝາກຢູ່ນາງກິນແຊບມັນດີ, ໝາກມັນສີດຳ ດຳຈັງໜ້ອຍ, ຊື່ມັນຫ້ອຍຢູ່ຫົວລວດໜາມ, ບໍ່ຕ້ອງຖາມ ມັນຊື່ໝາກຈັບ. ໝາກສີດາໃຫ້ປະໂຫຍດດີ ແຖມຍັງມີຄຸນຄ່າອີກດ້ວຍ, ກິນແລ້ວຊ່ວຍເພີ່ມວິຕາມິນ, ລອງມາກິນເບິ່ງແດ່ແຊບໆ. ຂໍຂອບໃຈ. ສະບາຍດີ. ຫຼານຊື່ທ້າວອະນຸສອນ. ຫຼານຊື່ນາງກິກກີ. ຫຼານຊື່ນາງມີນາ. ຫຼານຊິມາເລົ່າຄຳຂອງໝາກຊູ. ໃຜເຄີຍກິນກໍຄົງຈະຮູ້, ໜ່ວຍໝາກຊູແຂງກິນກໍໄດ້ ຫຼືເອົາໄປໜຶ້ງກິນຕາງຜັກ ຈັ່ງແມ່ນຄັກ ປ້ອນໜຸ່ມແຊບດີ. ນີ້ຫຼານຊິມາເລົ່າຄຳຂອງໝາກນັດ. ໝາກນັດນີ້ຫວານສົ້ມກໍມີ, ໃນມັນສີເຫຼືອງຂາວປົນກັນ, ເປືອກຂອງມັນມີຕາເຕັມໜ່ວຍ, ກິນແລ້ວຊ່ວຍຂັບຖ່າຍໄດ້ດີ. ຂອບໃຈ. ສະບາຍດີ. ຫຼານຊື່ທ້າວໄຂ. ຫຼານຊື່ທ້າວເຄລີ. ມື້ນີ້ຫຼານຊິມາເລົ່າເລື່ອງກ່ຽວກັບໝາກແປັບ. ໝາກອັນນີ້ເປັນໝາກແປໆ, ໃຜຮູ້ແດ່ວ່າແມ່ນໝາກຫຍັງ? ຕອບດັງໆ ດ້ວຍຄວາມເຊື່ອໝັ້ນ. ເວົ້ານຳກັນ, ໝາກແປັບ, ໝາກແປັບ. ວັນນີ້ຫຼານຈະມາເລົ່າຄຳຂອງໝາກເຫັດ. ໝາກນ້ອຍມັນສຸກແລ້ວສີແດງ, ເມັດມັນແຫ້ງສີດຳຄ່ອຍລອຍ. ຖ້າເດັກນ້ອຍຫຼົງກິນຍາມໃດ, ນ້ຳຕາໄຫຼລົງວ່າເຜັດໆ.